ປັນຈັ່ງໃດຕອນນີ້ເຈົ້າສາວກົກ ມີຄົນຫຼອກຄົນລົມແລ້ວບໍ່? ບໍ່ມີຄືເກົ່າ. ອໍ ຖ້າບໍ່ໄດ້ຊິລົມເຈົ້ານີ້ກໍຄືມາລົມຢູ່ເຮືອນໂລດ. ຄ່າດອງເຈົ້າຕອນນີ້ຈັກລ້ານ? 5 ລ້ານ. ອໍ ເປັນຫຍັງຄືວ່າ 5 ລ້ານອີກ? ບໍ່ມີໃຜມັກກໍເລີຍລົດ 5 ລ້ານ. ຄ່າດອງ 5 ລ້ານ 5 ລ້ານກີບ. ມີຄຳບໍ່ນ້ອງ ໃນເຮືອນເຈົ້ານີ້? ບໍ່ມີ. ສະບາຍດີສາວກົກ. ແມ່ນຫຍັງເຈົ້າຈຳ ເຈົ້າຕຳສາກນະ? ເບື້ອງຊ້າຍແດ່ ເບື້ອງຂວາແດ່. ລະວັງຕາເຈົ້າເດີ. ຢູ່ນີ້ຄືບໍ່ມີໂຮງໝໍເດ້. ເບິ່ງທຸກຄົນ ນ້ອງຕຳແຈ່ວ. ໂອ້ ໝົດບໍ່ຈະກິນນະ? ບໍ່ໝົດ. ມື້ນີ້ກໍຊິໄດ້ກິນຝີມືສາວກົກທຸກຄົນ. ເອົາລະ ເອົາລະ ແມ່ນຫຍັງເອົາລະ? ໃສ່ຖ້ວຍ. Chọn bún này như ta em nói ya cha bếp ký tên lửa. ບໍ່ແຊບກໍກິນນາ. ອັນນີ້ຄືຊິເຮັດແຈ່ວກິນກັບມະຂາມ ພີ່ນ້ອງເອີຍ. ນີ້ ມະຂາມທີ່ສາວໂກະ ແລ້ວກະສາວເຊັກໄປເກັບມາ. ເອົາ ອັນນີ້ກໍຄືສາວເຊັກເດີທຸກຄົນ ເພາະວ່າໂທລະສັບບໍ່ໄດ້ໂຟກັສ. ມາສົດໆ. ຈັ່ງຊີ້ເລີຍ. ເບິ່ງ ຈຳໃສ່ແລ້ວບໍ່ ເກືອແປ້ງນົວ? ໃສ່ແລ້ວ ໃສ່ແລ້ວ. ຄືຊິເຜັດຢູ່ ພີ່ນ້ອງເອີຍ. ເຈາະເລີຍ ເຈາະ ປຸງເລີຍ ໃຫ້ຫາກິນນ້ຳຕານໃສ່ຫຼາຍໆ ໃຫ້ມັນຫວານ. ຈາງເກືອ ເອີ រៀງບອຍ ອັນແຕ່ບອຍ. ຕົກໃຈເນາະ ສາວກົກເນາະ. ເຂົ້າຂົ້ວ. ເອີ ເຈາະນ້ຳຕານ ເຈາະນ້ຳຕານ ບໍ່ໄດ້ ອັນນີ້ຮຽນຊື່ນະ. ໃສ່ລອງເບິ່ງ ສາວກົກ ພໍດີແຫຼະ. ໃຜຕຳກິນນີ້ ເຈົ້າກິນກິນນີ້ ໃຜຕຳ? ສາວແລດ. ອໍ ເຫັນສາວແລດກິນນີ້ໄປຕັກນ້ຳ ປາແດກຄືປາແດກຫວຽດບໍ່ນະ? ປາແດກໄທ ປາແດກຫວຽດ ຝຣັ່ງ. ຊີມລອງເບິ່ງເດີ. ຊີມເນາະ ສະບາຍເປັນ. ເອົາ ຈີນເອມເດີ ລູກອາໄກອັນ ສຽງກາໄກອັນ ເຈົ້າເບິ່ງກະເພາະ. ເບິ່ງ ຊີມລອງເບິ່ງ ກິນນ້ຳຈາງເກືອ ອັນນີ້ເບິ່ງ ລອງເບິ່ງ ໃສ່ປາແດກແລ້ວ. ມາເດີ ມາເດີທຸກຄົນ ນີ້ ເຄັມເກືອ ກິນສົ້ມ. ຂ້ອຍຕື່ມນ້ຳຕານເດ້. ເອີ ແມ່ສາວກົກ ກິນໝ້ຽງນຳກັນ ກິນສົ້ມເນາະ ແມ່ນໝ້ຽງ. ໝ້ຽງເດີ ຈະໝ້ຽງເດີ ກໍຄືກິນສົ້ມ ທາງນີ້ເຂົາເອີ້ນວ່າໝ້ຽງນະ. ເອົາເດ້ງບໍ່? ເຄັມເກືອ. ກົກບາດເຈີຈາກກົກ ເປັນຈາກເອີ ບໍ່ໄດ້ກິນຫຼາຍນີ້ ເຂົ້າຫ້ອງນ້ຳດຸ. ຮະ? ໂອ້ ຫວານ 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 ພີ່ນ້ອງ. ນ້ຳ ຈູດເຈີ ຈູດເຈີ ຕາບຽກ. ຮະ? ເອົາມາເອົາເລະ ເອົາມາໃຫ້ເອັຟຊີເລີຍ. ຮະ? ອາເວຍ ອາເວຍ. ຈະແມ່ນເດີ. ສາວເຊັກຊິເອົາຜົວແລ້ວທຸກຄົນເອີຍ. ເຈົ້າບໍ່ສະບາຍບໍ່? ຄືວ່າຈ່ອຍແຮງ ຫຼາຍມື້? ເກົ້າມື້ແລ້ວ. ເກົ້າມື້. ປາໂທ້ ບໍ່ໄດ້ຊື້ຢາໄປກິນບໍ່ນະ? ກິນແລ້ວແຕ່ບໍ່ຫາຍ. ບໍ່ຫາຍເນາະ. ຂະໜາດຜູ້ບ່າວມາປົວນີ້ດີໄວເນາະ. ມັນເປັນມະຂາມຫວານເດ້ພີ່ນ້ອງ ເປັນມະຂາມສົ້ມ. ອັນນີ້ຄືດັງໄຟເນາະ. ຫຼັງຈາກນ້ອງກິນສົ້ມແລ້ວທຸກຄົນ ກໍຄືຕອນແລງໆ ນ້ອງກະຊິໄດ້ດັງໄຟ. ໂອ້ ຕ້ອງເອົາຢາງເນາະ ເອົາຢາງມາຈູດ ເອົາຢາງມາຈູດ ແລ້ວກໍມາໃຫ້ມັນຕິດເດີທຸກຄົນເດີ. ອັນນີ້ຄືວິຖີຊີວິດຊາວລາວ. ເບິ່ງທາງນີ້ທຸກຄົນ ນີ້ກໍຈະເປັນຖ້ວຍ ຖ້ວຍບ່ວງ ນ້ອງກະຊິໄດ້ລ້າງເດີທຸກຄົນເດີ ເພາະວ່າເພິ່ນຮັບລ້າງຖ້ວຍລ້າງບ່ວງ ສາວກົກ. ເຈົ້າຊິໜຶ້ງເຂົ້າບໍ່ນ້ອງ? ອໍ ຊິໜຶ້ງເຂົ້າເປົ່າໄຟທຸກຄົນເດີ. ອີ່ພໍ່ອີ່ແມ່ ອັນໃດ ອີ່ແມ່ເຈົ້າໄປໃສນະ? ໄປກິນຫຍ້າແລ້ວ. ກິນຫຍ້າແລ້ວ. ກິນຫຍ້າຢູ່ໃສ? ຢູ່ບ້ານນາລົງ. ໂອ້ ບ້ານນາລົງ ບ້ານນາລົງທຸກຄົນເດີ. ເຈົ້າບໍ່ໄປເນາະ. ສາວກົກຊິຂຶ້ນເຂີນ. ເອົ້າ ກະທຶກແລ້ວບັດນີ້ເນາະ. ເບິ່ງທາງນັ້ນທຸກຄົນ ທາງນັ້ນກະກຳລັງໜຶ້ງເຂົ້າຄືກັນນະ ເພາະວ່າຕອນເວລາ 3 ໂມງ 4 ໂມງ ເຂົາເຈົ້າກໍຈະໄດ້ໜຶ້ງເຂົ້າ ຫຼືວ່າໃຫ້ກິນ. ອັນນີ້ເຂົາເອີ້ນວ່າມ້ວຍເນາະ. ແມ່ນຫຍັງ ເຂົາເອີ້ນຫຍັງອັນນີ້? ຮະ? ລວດ. ລວດ. ແນວໃດສາວກົກ? ຮະ? ລວດ. ລວດ. ບໍ່ແມ່ນຫວດ ບໍ່ແມ່ນໄຣ. ໄຣລະເຕ ລວດລະເຕ. ອໍ ພາສາເຜົ່າບາງກອກທຸກຄົນ ມັນກໍບໍ່ຄືກັນເດ້ ເພາະວ່າແຕ່ລະຊົນເຜົ່າຕ້ອງເວົ້າບໍ່ຄືກັນ. ອັນນີ້ກໍຄື ຖ້າວ່າເປັນບ້ານບ່າວວົງ ເຂົາຈະເອີ້ນວ່າໄຣນະ. ອັນນີ້ສາວກົກວ່າລວດ. ໜຶ້ງເຂົ້າ ໜຶ້ງເຂົ້າຍາມແລງໆ. ມື້ໃດເຂົາກິນຫຍ້ານະ ບ້ານນາລົງ? ມື້ນີ້. ອໍ ມື້ນີ້ມື້ຕັ້ງ ຫຼືວ່າມື້ກິນເລີຍ? ຮະ? ມື້ນີ້ກິນເລີຍ. ມື້ວານນີ້ກໍຄືຕັ້ງ. ອໍ ອີກບໍ່ດົນກໍບ້ານສາວກົກອີກບັດນີ້ ຊິໄດ້ຈັດລຳວົງເນາະ. ກະຟ້ອນລຳວົງບໍ່ບ້ານເຈົ້ານະ? ຮະ? ບໍ່ຮູ້. ປີກາຍນີ້ເດ? ປີກາຍນີ້ບໍ່ໄດ້ເຕັ້ນ. ມີແຕ່ວັຍລຸ້ນ. ຮະ? ມື້ນີ້ກໍຄືພັກຜ່ອນເນາະ. ມື້ວານນີ້ກໍນ້ອງຫວາຍເປັນຄົນໝັ່ນທຸກຄົນເດີ ເປັນຄົນໝັ່ນ. ມື້ວານນີ້ໄດ້ຈັກລົດ? ຮະ? ສອງລົດ. ໜຶ່ງຄັນເນາະ. ອ້າວ ໂອ້ ຕ້ອງໄດ້ເປົ່າອີກທຸກຄົນເດີ. ອັນນີ້ຄືພັດລົມເລີຍ ພັດລົມເປົ່າໄຟ. ຍາມແລງໆນີ້ກະນ້ອງຕະຫຼອດໄດ້ໜຶ້ງເຂົ້າໄດ໋ ເພາະວ່າອີ່ແມ່ເພິ່ນ ອີ່ພໍ່ເພິ່ນກໍເສຍແລ້ວເນາະ ສາວກົກເນາະ. ອີ່ພໍ່ເພິ່ນກໍເສຍແລ້ວ ມີແຕ່ອີ່ແມ່ ແລ້ວກໍອາໄສຢູ່ກັບແມ່ ແລ້ວກໍກັບອ້າຍແດ່ທຸກຄົນ. ສາວລາວກິນນີ້ຂະຫຍັນທຸກຄົນເລີຍ. ຍາມແລງໆນີ້ກໍຄືນ້ອງຮັບຜິດຊອບໜຶ້ງເຂົ້າ ແລ້ວກໍລ້າງຖ້ວຍ ເປົ່າຕະຫຼອດເລີຍ ສະບາຍເນາະ ສະບາຍເລີຍ ນ້ອງມີແນວເປົ່າທຸກຄົນເອີຍ. ກໍບໍ່ຈັກແນວຊິເວົ້າແຫຼະ ພາສາບ້ານເຮົາຄືສັງກວາ ພາສານ້ອງນີ້ ພາສາລາວບໍ່ຮູ້ຄືກັນ ມີແຕ່ແນວເປົ່າໄຟ ພາສາບ້ານເຮົາຄືສັງກວາເລີຍ. ໂອ້ ຄັນຕົກນີ້ຊິໄດ້ເປັນລູກເຂີຍບ້ານພຸ້ນເມືອງມີແລ້ວ. ນີ້ກໍຊິຕົກແລ້ວເນາະ ຄັນຢຽບຢູ່ນີ້ໄດ້ບໍ່? ຕົກເລີຍທຸກຄົນເອີຍ ຄັນຢຽບ. ຕິບໍ່ກົບ? ຮະ? ມັນດີນະ. ໂອ້ ເປັນຕາຢ້ານຫຼາຍທຸກຄົນເອີຍ. ໂອ້ຍ ຕົກອັນນີ້ພໍແຮງແລ້ວ. ຖອກອອກນຳຫັ້ນເນາະ ນຳໝວກ. ໂອ້ຍ ນີ້ແຫຼະທຸກຄົນເອີຍ ຜູ້ໃດມາເປັນເມຍຝັ່ງລາວນີ້ບອກເລີຍ ເລື່ອງເຮັດຢູ່ເຮັດກິນນີ້ ການບ້ານນີ້ສຸດຍອດເລີຍ ກໍຄືບໍ່ໄດ້ລຳບາກ. ໂອ້ ສຽວແຮງເລີຍ. ຮັບປະກັນບໍ່ສະກົບ? ນາຍເອີ້ນນ້ອງບັດນະ ເອີ້ນນັ້ນນະ. ໂອ້ ສຽວຂະໜາດ ຊິຢ້ານແລ້ວທຸກຄົນເອີຍ. ເຮືອນສະກົກນີ້ ຊານຂອງສະກົກນີ້. ໂອ້ ໃນເຮືອນນ້ອງເບິ່ງທຸກຄົນເອີຍ ຍັງມີສະໄລເດ້. ບາງຄອບຄົວນີ້ເຂົາເຈົ້າຈະບໍ່ໄດ້ໃສ່ສະໄລເດ້ສະກົກເອີຍ ເຂົາເຈົ້າຈະລ້າງແບບທຳມະຊາດເລີຍ. ແຕ່ເຈົ້ານີ້ໃສ່ສະໄລເນາະ. ເດ້ ຢູ່ໃນຕີນເຈົ້ານັ້ນ. ພໍແລ້ວໃສ່ນະ ມັນຫຼາຍແລ້ວ. ອັນນີ້ເຂົາລ້າງອັນນີ້ນະ ປະເພດໝໍ້ຖືກເຂົາລ້າງອັນນີ້. ແຕ່ຕອນນັ້ນເຂົາ ມັນເປັນແບບນຸ້ມໆຫັ້ນນະ ມາລ້າງຖ້ວຍນີ້ ຕອນນັ້ນມັນຊິຂູດຖ້ວຍ. ຖ້າເປັນໝໍ້ ຫຼືວ່າແບບຖ້ວຍເຫຼັກນີ້ ລ້າງໄດ້ຕອນນັ້ນ. ດຸເລີຍເນາະເຈົ້າເນາະ. ໂອ້ຍ ຮະ ບໍ່ໄດ້ດຸ. ເຂີນບໍ່ສະກົກ? ເຈົ້າເຂີນບໍ່? ເຈົ້າເຂີນອ້າຍບໍ່? ຄືເບິ່ງແບບຊິເຂີນໆຫັ້ນນະ. ສາວກົກເປັນຄົນທີ່ວ່າເວົ້າບໍ່ເກັ່ງເນາະ ເປັນຄົນເວົ້າບໍ່ເກັ່ງທຸກຄົນເອີຍ. ນ້ອງຮຽນ ປໍໃດ? ລືມແລ້ວ. ປໍ 5. ໄດ້ຢູ່ບໍ່ໃບປະກາດ? ໄດ້ເນາະ. ເອົ້າ ຄືບໍ່ໄດ້? ບໍ່ໄດ້ໄປເສັງ ອອກກ່ອນ. ສາເຫດອີ່ຫຍັງນ້ອງຄືວ່າອອກກ່ອນ? ໝູ່ອອກນຳໝູ່. ອໍ ໝູ່ອອກນຳໝູ່. ໂອ້ຍ ຈັ່ງຊັ້ນເລີຍເນາະ. ສົມມຸດວ່າໝູ່ພາລັກນີ້ ເຂົາເຈົ້າກໍຊິລັກ. ຈັ່ງຊັ້ນເດ້. ຊິໄປລັກບັກຫຸ່ງເຂົາ. ແມ່ນ. ສະແດງ ໂອ້ຍ ສາວກົກນີ້ເປັນຄົນຂີ້ລັກເດີ ໄປລັກຫົວໃຈຜູ້ບ່າວຝັ່ງໄທນີ້ເດີ. ອັນເດືອນອີ່ຫຍັງນະອອກນະ? ບໍ່ຈັກ. ບໍ່ຈັກ. ພາກຮຽນໜຶ່ງບໍ່? ພາກຮຽນໜຶ່ງເດ້ເນາະ. ອັນພາກຮຽນສອງກໍຄືຈະໄດ້ເສັງແລ້ວ ແຕ່ວ່າພາກຮຽນໜຶ່ງນະ ຍັງບໍ່ທັນໄດ້ເສັງ. ຈັກຄົນອອກນຳກັນນະ? ກັບດອນ. ກັບສາວດອນ. ເອີຍ ກັບສາວດອນທຸກຄົນ ສາວດອນທີ່ເອົາຜົວແລ້ວ. ຕອນນີ້ກໍຄືຍັງແຕ່ລຸ້ນເຈົ້ານີ້ຈັກຄົນ ສາວກົກ? ຮະ? ຫຼາຍຄົນ. ຫຼາຍຄົນ. ສາວກົກ ອັນນ່າ ແລ້ວກະສາວແລດ ສາວແລດກໍແມ່ນບໍ່? ສາວແລດ ແລ້ວກະສາວດອນ ສາວຫຍັງເກາະ ອາປລົວ ແມ່ນບໍ່? ບໍ່ແມ່ນ. ອາປລົວ ອາປລົວນັ້ນ ກະເບິ່ງກະຢ້ານເດ້ ຊື່ແນວໃດນະ? ເຣດ. ອາເຣດ. ເອີ ຈຳບໍ່ໄດ້ແລ້ວທຸກຄົນ ລືມແລ້ວ. ສາວເຣດນະ ອາເຣດເນາະ. ລຸ້ນດຽວກັນບໍ່? ອໍ ໃນເຮືອນຂອງນ້ອງນີ້ຍອມຮັບວ່າສະອາດໄດ໋ ຖ້ວຍບ່ວງນີ້ສະອາດເລີຍທຸກຄົນເອີຍ. ໃນເຮືອນນາ ບາງຄົນອາດຈະບໍ່ໄດ້ໃສ່ສາຫຼ່າຍ ກໍຄືມັນບໍ່ໄດ້ສະອາດເລີຍ. ພີ່ນ້ອງນີ້ຄືສະອາດເລີຍ ລ້າງຖ້ວຍລ້າງບ່ວງກໍຕ້ອງໃສ່ສາຫຼ່າຍ. ໃນເຮືອນເຈົ້ານີ້ຄືບໍ່ມີງົວ ມີຄືກັນບໍ່? ມີ. ອໍ ໃຜໄປລ້ຽງ? ລະແລ້ວ? ພາລ້ຽງ. ອໍ ຄິດວ່າລະແລ້ວ. ຍາມນີ້ແຖວບ້ານເຈົ້າກໍເຂົາບໍ່ລະເນາະ ເຂົາບໍ່ປ່ອຍຖິ້ມທຸກຄົນເອີຍ. ກໍຄືແບບແຖວບ້ານອື່ນນະ ຄັນວ່າມັນຕິດກັບຮູບເຂົ້າ ເຂົາເຈົ້າກໍຈະປ່ອຍອອກໃນຍາມນີ້ນະ. ກໍຄືຍາມທີ່ຮູດເຂົ້າແລ້ວ ກ່ຽວເຂົ້າແລ້ວທຸກຄົນ ເຂົາກໍຊິໄດ້ລະງົວລະຄວາຍແລ້ວໃດ໋. ດຽວຄັນຮອດມື້ກິນງາກໍບອກອ້າຍແດ່ເດີ ຊິໄປກິນນຳ. ຊິບອກຢູ່ບໍ່? ບອກເນາະ. ປ້າ ງົວນີ້ຄືມາໃຫຍ່ແທ້. ລ້າງຖ້ວຍລ້າງບ່ວງແລ້ວພີ່ນ້ອງເອີຍ. ເປັນຈັ່ງໃດໄຟເຈົ້ານະ ລຸກບໍ່? ບໍ່ລຸກບໍ່? ລຸກບໍ່? ຊິໄປເບິ່ງກ່ອນ. ໂອ້ ລຸກຢູ່ທຸກຄົນເອີຍ. ນີ້ ອັນນີ້ຄືດັງໄຟ ໜຶ້ງເຂົ້າ ເປົ່າໄຟທຸກຄົນເອີຍ. ສາວລາວເຂດນີ້ຕ້ອງຂະຫຍັນທຸກຄົນໃດ໋. ຖ້າບໍ່ໄດ້ຂະຫຍັນນີ້ຄືອີ່ພໍ່ອີ່ແມ່ເຂົາເຈົ້າຈະຮ້າຍ. ເປັນຈັ່ງໃດຕອນນີ້ເຈົ້າສາວກົກ ມີຄົນຫຼອກຄົນລົມແລ້ວບໍ່? ບໍ່ມີຄືເກົ່າ. ອໍ ຖ້າບໍ່ໄດ້ຊິລົມເຈົ້ານີ້ກໍຄືມາລົມຢູ່ເຮືອນໂລດ. ມາລົມຢູ່ເຮືອນໄດ້ເນາະ. ຄ່າດອງເຈົ້າຕອນນີ້ຈັກລ້ານ? 5 ລ້ານ. ອໍ ເປັນຫຍັງຄືວ່າ 5 ລ້ານອີກ? ບໍ່ມີໃຜມັກກໍເລີຍລົດ 5 ລ້ານ. ອໍ ທຸກຄົນເອີຍ ຖ້າຜູ້ໃດມາມັກກໍມາມັກໂລດເດີ 5 ລ້ານກີບ. 5 ລ້ານກີບກໍຄືເຈົ້າເວົ້າ ອີ່ພໍ່ອີ່ແມ່ເຈົ້າຈັກເທົ່າໃດອີກເນາະ. ອີ່ຫຼີບໍ່ນ້ອງ 5 ລ້ານກີບ? ເທົ່າໃດກໍເອົາ ເທົ່າໃດກໍເອົາ ໄດ້ 5 ລ້ານກໍເອົາ. ອໍ ດຽວມື້ອື່ນບ່າວວົງຊິມາຂໍແຕ່ງເດີ ໄດ້ບໍ່? ໄດ້. ໂອ້ຍ ທຸກຄົນເອີຍ ຄ່າດອງ 5 ລ້ານກີບນ້ອງວ່າ. ເຖິງວ່າເຮົາຊິເອົາແພງກະ ຖ້າວ່າເຂົາປະເຮົາແລ້ວກະບໍ່ມີຄວາມໝາຍເນາະ. ທຸກຄົນເອີຍ ບາງຄົນນະ ເຂົາເຈົ້າກະຄ່າດອງແພງຢູ່ເນາະ ສາວກົກເນາະ ແຕ່ວ່າເຂົາເຈົ້າກະປະ ຫຼືວ່າຖິ້ມກັນທຸກຄົນ. ບາງຄົນນະ ຄ່າດອງຈະບໍ່ແພງ ແຕ່ວ່າຢູ່ກັນຈົນໄດ້ລູກໄດ້ເຕົ້າ ຢູ່ຈົນເຖົ້າທຸກຄົນເອີຍ. ມັນກໍມີບາງຄົນເນາະ ສາວກົກເນາະ. ແຕ່ສາວກົກນີ້ ໂອ້ ບອກເລີຍ ຄ່າດອງແພງ ແມ່ນ 5 ລ້ານ ຄ່າດອງ 5 ລ້ານກີບ. ມີຄຳບໍ່ນ້ອງ ໃນເຮືອນເຈົ້ານີ້? ບໍ່ມີ. ມີງົວມີຄວາຍແຫຼະເນາະ ຕາມປະເພນີເຮົາເນາະ. ຫຼາຍເນາະ ຫຼາຍອີ່ຫຼີທຸກຄົນເດີ. ໃຜກິນນີ້ຄືບໍ່ໄດ້ລ້າງ? ຮະ? ເຈົ້າບໍ່ໄດ້ກິນ ເຈົ້າລ້າງ ເຈົ້າບໍ່ລ້າງ. ກິນແລ້ວກໍລ້າງເອງເນາະ. ຖ້າຜູ້ໃດໄດ້ເຈົ້າເປັນເມຍນີ້ ຄືຊິສະບາຍເນາະ. ລ້າງຖ້ວຍກໍບໍ່ລ້າງ ເຈົ້າລ້າງເບິດ. ອີ່ຫຼີເດ້ທຸກຄົນເດ້. ຜູ້ໃດໄດ້ເປັນເມຍນີ້ ສະແດງວ່າໂຊກດີອີ່ຫຼີ ສາວກົກນີ້ ເປັນຄົນທີ່ຂະຫຍັນ. ເພາະວ່າໃນເຂດຊົນນະບົດນີ້ຂະຫຍັນ ຈະຂະຫຍັນທຸກຄົນນະ. ເລື່ອງວຽກກາງບ້ານນີ້ກໍຄືຮູ້ຈັກເບິດ. ເປັນຈັ່ງໃດມື້ວານນີ້ ເມື່ອຍບໍ່? ໄປກົນມັນ ເມື່ອຍຫຼາຍບໍ່? ຢູ່ລົດ. ຮະ? ເມື່ອຍແລະ ຢູ່ລົດນຳ. ຢູ່ລົດນຳ. ລົດເປັນຈັ່ງໃດ ຄ້າງ? ລົດໄປບໍ່ໄຫວ. ລົດຄາເນາະ ກໍເລີຍຍູ້ເອົາເນາະ. ເອົາແຮງກັນບໍ່? ກັບໃຜ? ຫຼາຍຄົນ. ຫຼາຍຄົນ. ຄັນເຮົາເອົາແຮງກັນນີ້ກໍຄື ແຕ່ວ່າມັນກໍຊິໄວໜ້ອຍໜຶ່ງທຸກຄົນເດ້. ຄັນເຮົາບໍ່ເອົາແຮງນີ້ກໍຄື ໂອ້ຍເນາະ ເພື່ອຊິແລ້ວເບິດສວນພໍແຮງ. ການເຮັດມັນສຳປະຫຼັງນີ້ບໍ່ແມ່ນເລື່ອງງ່າຍເລີຍ. ຕອນໄປບຸນນີ້ ອີ່ແມ່ເຈົ້າໃຫ້ເງິນເຈົ້າເທົ່າໃດ? ແມ່ນ ເທົ່າໃດອີ່ແມ່ເຈົ້າໃຫ້ເງິນນະ? ບໍ່ໄດ້ໃຫ້. ບໍ່ໄດ້ໃຫ້ເລີຍ. ອ້າວ ເຮັດງານ. ເຮັດງານ. ງານຫຍັງເຈົ້າເຮັດ? ກ່ຽວເຂົ້າ. ໂອ້ ງານກ່ຽວເຂົ້າ. ມື້ເທົ່າໃດລະເຂົາເຈົ້າໃຫ້ນະ? ມື້ລະ 100,000 ກີບ. ໄດ້ເງິນແລ້ວໄປເລີຍ. ໄດ້ຫຍັງແດ່ໄປບຸນນະ? ກະຕຸກກະຕາ ໄດ້ບໍ່ຕຸກກະຕາ? ບໍ່ໄດ້. ບໍ່ໄດ້ສັບໝາກປຸງ ນັ້ນແຫຼະ ບໍ່ໄປນຳອ້າຍ. ໄປນຳອ້າຍນີ້ ສັບໃຫ້ໂລດໝາກປຸງນະ. ເວົ້າຢອກຊື່ໆເດີສາວກົກ ສັບບໍ່ເປັນໝາກປຸງນະ. ໄປມື້ນັ້ນກໍມີແຕ່ບ່າວໄຊລະສັບໃຫ້ ສ່ວນຂ້ອຍລະສັບບໍ່ເປັນ. ແລ້ວເລີຍບັດນີ້ເນາະ ລ້າງສຳເລັດແລ້ວ. ຫຼັງຈາກລ້າງແລ້ວ ນ້ອງກໍຊິເອົາໄວ້ເລີຍທຸກຄົນ. ໂອ້ໂຫ ນ້ຳບໍ່ພໍເນາະ. ເອົາ ໄປເປັ່ງມາໃໝ່. ໝົດແລ້ວບໍ່? ນ້ອງກໍຊິໄດ້ໄປເປັ່ງພຸ້ນຢູ່ລຸ່ມແຫຼະທຸກຄົນເອີຍ ເພາະວ່າມີນ້ຳສະວິດປິດເປີດກໍຢູ່ລຸ່ມ ແລ້ວກໍມາເປີດຢູ່ລຸ່ມ ແລ້ວກໍມາປິດຢູ່ພີ້ທຸກຄົນ ແລ້ວກໍນ້ຳກໍຈະອອກມາພີ້. ຕອນນີ້ຄືສຳເລັດແລ້ວເນາະສາວກົກເນາະ ສຳເລັດຮຽບຮ້ອຍແລ້ວທຸກຄົນ. ໝໍ້ນຳບໍ່ລ້າງບໍ່ສາວກົກນະ? ໝໍ້ນຳບໍ່ລ້າງ? ລ້າງຄືກັນ. ລືມເນາະ ລືມໃຈໄປໃຫ້ເຂົາ. ນີ້ ຢ່າລືມຫົດຜັກຂ້ອຍແດ່ເດີພຸ້ນ. ເຫັນບໍ່ ຜັກຂ້ອຍທາງຫຼັງນະ? ນ້ອງປູກຜັກໄວ້ກິນນະ ຍາມມາເຮັດດອງ ຫຼືວ່າຍາມກິນງະທຸກຄົນເດີ. ເອົາ ອີກອັນໜຶ່ງ ກໍຄືໝໍ້ດຸແບບນີ້ ຖ້າໄດ້ເປັນເບຍນີ້ ໂອ້ ສະບາຍແນ່ນອນ. ຄັນເຈົ້າໄດ້ຜົວນີ້ ເຈົ້າກໍຊິເຮັດແບບນີ້ບໍ່ສາວກົກ? ບໍ່ເຮັດເນາະ ຄັນບໍ່ເຮັດກໍບໍ່ໄດ້ແລ້ວ ມັນຕ້ອງຈຳເປັນ ຢູ່ໃສກໍຕ້ອງເຮັດ. ຮະ? ບັດເດີ ຍັງບໍ່ເຕັມ ແຕ່ວ່ານ້ອງກໍຊິປິດແລ້ວ. ເອົາ ປິດຮຽບຮ້ອຍບັດນີ້ ເອົາ. ຄືປິດແລ້ວ ຍັງບໍ່ໄດ້ເຕັມອັນນີ້. ປິດທາງພຸ້ນ. ຮະ? ປິດທາງພຸ້ນແລ້ວ. ໄປທາງພຸ້ນແລ້ວ. ເຕັມທາງພຸ້ນແລ້ວ. ໂອ້ ມັນເຕັມທາງພຸ້ນນະ ທາງລຸ່ມນະ. ນ້ອງກໍຄ່ອຍຝຶກຄ່ອຍເວົ້າທຸກຄົນໃນພາສາລາວ. ສາວກົກກໍຮຽນ ປ.5 ກໍບໍ່ຢາກເວົ້າ ກໍບໍ່ຢາກໄດ້ປານໃດເດ້. ຄົນທີ່ວ່າຮຽນເກັ່ງ ຮຽນເກັ່ງອາດຈະເວົ້າໄດ້ ແຕ່ວ່ານ້ອງຮຽນບໍ່ປານໃດທຸກຄົນ ກໍເລີຍເວົ້າພາສາລາວບໍ່ໄດ້. ກໍຄ່ອຍຮຽນຄ່ອຍເວົ້າໄປເນາະ ສາວກົກເນາະ. ແຕ່ກີ້ເນາະ ຕອນໄປແຕ່ກີ້ ໂອ້ ນ້ອງບໍ່ໄດ້ເວົ້າເລີຍ ແຕ່ວ່າອັນນີ້ໄປຫຼາຍໆເທື່ອນ້ອງກໍເວົ້າ. ເອົາ ບໍ່ຫົດບໍ່ຜັກເຈົ້ານະ? ຫົດໄດ້ແມ່ ມັນຊິຕາຍແລ້ວນີ້ ມັນຂາດໃຈແລ້ວນະ. ບໍ່ມີໃຜຮັກສາມັນນະ. ຜັກກໍເລີ່ມຊິງາມແລ້ວໄດ໋. ໃສ່ຝຸ່ນໃຫ້ມັນຢູ່ບໍ່? ໃສ່ ແຕ່ບໍ່ໄດ້ໃສ່ໃຈ. ເອີຍ ບ່າວວົງເປັນຄົນມັກຫຍອກເດີທຸກຄົນເດີ ຢ່າຖືສາຫຼາຍ. ຖ້າບໍ່ຫຍອກນ້ອງກໍຈະບໍ່ໄດ້ຫົວບໍ່ໄດ້ຍິ້ມແຫຼະ. ນີ້ ຕ້ອງໆແຕ່ງໆເຂົ້າໃນເລີຍ. ຕອນນີ້ນ້ອງກະຊິໄດ້ຊວຍເຂົ້າແລ້ວທຸກຄົນເອີຍ. ຫຼັງຈາກໜຶ້ງເຂົ້າສຸກແລ້ວ ນ້ອງກະຊິໄດ້ຊວຍເຂົ້າ. ສຸກແລ້ວບໍ່? ສຸກແລ້ວ. ເຂົ້າໄຮ່ຫຼືວ່າເຂົ້ານາເນຍ? ເຂົ້ານາ. ເຂົ້ານາ. ອໍ ເຂົ້າໃໝ່ຫອມເນາະ. ຫອມເລີຍພີ່ນ້ອງເອີຍ. ປາ ມັນຕິດນະດຽວ. ກິນເລີຍ. ກິນໄດ້ບໍ່ຢູ່ກະໂຕນ? ກິນບໍ່ໄດ້. ເປັນຫຍັງຄືວ່າກິນບໍ່ໄດ້? ກິນແລ້ວຕິດໃຈບໍ່? ບໍ່ແມ່ນ ກິນແລ້ວມັກເຈົ້າແນວນັ້ນ. ໝົດໃນເຮືອນເຈົ້າກໍຊ່ຳນີ້ ຕອນແລງນີ້ໝົດບໍ່? ໝົດ. ກໍຄືໃນເຮືອນເຈົ້າປະມານຈັກຄົນເນາະ? ລືມແລ້ວ. ຈັກຄົນລະໃນເຮືອນເຈົ້າ? 10 ຄົນ ບໍ່ຮອດ. ອໍ ແປດຄົນ ແມ່ນເດົາເອົາບໍ່ຈັກນະ. ແປດຄົນ ແປດຄົນ. ນີ້ ໝໍນີ້ກໍຖ້າກິນແລ້ວນີ້. ໂອ້ ທຸກຄົນ ຮ້ອນໆເລີຍ. ປະມານຈັກຕິບຊ່ຳນີ້ນະ? ຫຶ? ສອງຕິບ ສອງຕິບກໍພໍເນາະ ພໍດີເປັນຄູ່ກັນ. ອໍ ໃຫ້ໂລດນີ້ ມັນລະບຽບເປັນລະບຽບໄດ໋ພີ່ນ້ອງເອີຍ. ເບິ່ງນີ້ ມັນແບບ ມັນຢູ່ເປັນລະບຽບນີ້ ມັນບໍ່ໄດ້ຢູ່ກະເລກະລ່ອນ ບໍ່ໄດ້ກວນ. ຕອນແລງໆນີ້ ໂອ້ ກິນເຂົ້າຮ້ອນໆນີ້. ຕອນແລງໆນີ້ໄດ້ອາຫານຫຍັງກິນ? ບໍ່ມີຫຍັງເລີຍ. ອໍ ໄປຫາອັນນະ ຫອຍໄດ້ບໍ່ສະກົກ? ບໍ່ມີແລ້ວ. ຫອຍຫຍັງເກີນ ຫອຍເຊີຣີບໍ່ມີບໍ່? ຫອຍແດງໆນະ. ຍາມໃດມີນະ? ຄືວ່າສາວເຊີວ່າຫຼາຍຢູ່ບ້ານເຈົ້າ. ຍາມດຳນາ ດຳນາ. ຍາມນີ້ນ້ຳຊິແຫ້ງແລ້ວເນາະ ຄືຊິໝົດແລ້ວ. ເອົາ ທຸກຄົນເດີ ຄລິບນີ້ກໍ ບ່າວວົງກໍຈະໄດ້ຈົບໄວ້ເທົ່ານີ້ກ່ອນເດີ. ຄລິບໜ້າກໍມາພົບມາພໍ້ກັນໃໝ່ ຫຼືວ່າມາຝາກຕິດຕາມສາວກົກຕໍ່ໄປທຸກຄົນ ວ່າສາວກົກຊິເອົາຜົວຕອນໃດ ສາວກົກມີຄ່າດອງເທົ່າໃດທຸກຄົນ. ຄລິບໜ້າກໍມາພົບມາພໍ້ກັນໃໝ່ ຫຼືວ່າບ່າວວົງກໍຈະໄດ້ອັບເດດນ້ອງຈົນຮອດນ້ອງກໍຊິໄດ້ຜົວພຸ້ນແຫຼະທຸກຄົນເດີ. ຄລິບນີ້ກໍບ່າວວົງກໍຊິຂໍເມືອກັນເດີສາວກົກເດີ. ຄລິບນີ້ກໍຂໍຈົບໄວ້ເທົ່ານີ້ກ່ອນທຸກຄົນ. ຄລິບໜ້າກໍມາພົບມາພໍ້ກັນໃໝ່. ຜູ້ໃດເຂົ້າມາແລ້ວກໍປີໃໝ່ຟ້າໃໝ່ ໃຫ້ຢູ່ດີມີແຮງເບິດສຸຂູສຸຄົນ. ແລ້ວກໍຝາກຕິດຕາມຊ່ອງບ່າວວົງ ຝາກຕິດຕາມສາວກົກຕໍ່ໄປທຸກຄົນ. ຄລິບນີ້ຂໍກ່າວສະບາຍດີ.